ນີ້ລະ ສີ່ຫ້າໝາກຈົກ ມັນຊິໄດ້ໃນໃສຂຸດແບບນັ້ນເນາະ. ລາວຄາເຮັດນາບໍ່ລຸງເສີດນະ ຫຼືວ່າຈັ່ງໃດ? ແຕ່ລາວຄາມາຫາກໍມາແຕ່ຊື້ປຸຍ ມາແຕ່ຊື້ນ້ຳມັນ. ຂ້ອຍເຫັນລາວຢູ່ເຊົ້ານີ້ຢູ່ປ້ຳນ້ຳມັນພຸ້ນ ບ້ານເດື່ອພຸ້ນ. ໂດຍ ລາວໄປ ວ່າລາວຄາວຽກນາຫຍັງກໍຜູ້ໃໝ່ເນາະ. ໂດຍ ຖ້າຖາມລາວກ່ອນ ລາວຊິຄາ ພຽງແຕ່ເກົ່າລາວຍັງບໍ່ໄດ້ຄາ. ບໍ່ມີກັບແມັດແທກເບິ່ງເນາະ ມັນແມັດໜຶ່ງພຸ້ນໃດ໋ ບ່າວຄຳຫຼ້າເອີຍ. ຫຶ? ຄວາມກວ້າງໜ້າມັນນະ ແມັດມົນທົນເດ້. ເອີ ແມັດໜຶ່ງກໍພໍດີ. ແມັດໃນໃສຊິມີ ສາຍສາກແບັດ. ເອົ້າ ຢາກໃຫ້ກັນສາກ ບໍ່ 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 ວັນນີ້ຂ້ອຍຖືເມືອເອງ. ຮະ? ຂ້ອຍຊິເອົາເມືອໄດ້ບໍ່? ບໍ່ ຈ້ອຍຊິຖືຂອງຂ້ອຍເມືອ. ຂ້ອຍບໍ່ມີແບັດ ຂ້ອຍມັນໝົດ. ແມັກ ພີ່ນ້ອງ ເພິ່ນແຂ່ງຝົນຊຸກລົດນີ້ແຫຼະ ຫຼິ້ນ. ເລີ່ມໃສແລ້ວເນາະ. ໂດຍ ເລີ່ມໃສແລ້ວເດ້ຊະ. ໂອ້ ຕ້ອງລ້າງກວບໄວ້. ໂດຍ ມັນເປັນຫຼັກສູດມັນຢູ່ແລ້ວເດ້ນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ເປີດພາບຂຶ້ນ ບໍ່ໂຕ ລົງມືແລ້ວບໍ່ນີ້? ເອົາ ສະບາຍດີ. ມັນຊິຫຼົ່ມບໍ່ນີ້ ບ່າວຄຳຫຼ້າ? ມັນໄດ້ຂຸດອອກອີກແລ້ວນີ້ເນາະ. ວາງແຜນເອົາແບບນີ້ເລີຍບໍ່ນີ້? ແລ້ວອັນນັ້ນເດ້ສະບາດນີ້ ໂຕຫ້ອງນ້ຳເດ້? ໂຕຫ້ອງນ້ຳໄປຢູ່ທາງໜ້າພີ້. ໂຕຫ້ອງນ້ຳຊິເອົາທາງໜ້າອີກ? ໂດຍ ໂອ້ ທາງຫຼັງຫ້ອງນ້ຳນີ້ໄວ້ປູກຜັກອາຫຼອງອາເລີດບໍ່? ຫຼືວ່າແນວໃດ? ໄວ້ຈົ່ງໄວ້ທາງອັນນັ້ນນີ້ ບໍ່ຈຳປານໃດ. ແມ່ນແຫຼະ. ໂອ້ ຂຸດໄດ້ເລິກລະ. ຂຸດງ່າຍຢູ່ ມັນເປັນດິນອັນນີ້ເນາະ. ໂດຍ ບ່າວຈ້ອຍໄດ້ຂຸດຈັກໝາກຈົກແລ້ວນີ້? ຮະ? ສາມສີ່ ສາມສີ່ໝາກຈົກ. ໂດຍ ເອົາແລ້ວ ບ່າວຈ້ອຍຄືເຮັດແນວນັ້ນນະ. ລຸງເສີດລາວຮູ້ຈັກແລ້ວບໍ່ວ່າ ຮູ້ຈັກລະ ເຮັດບ່ອນນີ້ນະ? ແຈ້ງເພິ່ນລະ ຢ້ານວ່າລາວມີແຜນການແນວອື່ນ. ມັນແຫ້ງແລ້ວ ເຮົາເອົາທໍ່ມາລົງໄດ້ນີ້ເນາະ. ຂຸດໆແລ້ວນະ. ແມັກໄປໃສນີ້? ນອນ. ໂອ້ ນອນຫຼັບເສີຍ. ໂດຍ ສະແດງວ່າເພິ່ນເພຍເພິ່ນໄຂ້ແລ້ວເນາະ. ໂດຍ ເລີ່ມ ນີ້ເດ້ ຂຸດໄດ້ຫຼາຍເຕີບແລ້ວເດ້ນີ້. ເບິ່ງ ຂ້ອຍຊິລອງເບິ່ງນີ້. ບ່າວຈ້ອຍໄດ້ຈັກໝາກຈົກເກາະ? ສີ່ຫ້າໝາກຈົກນີ້ລະ. ສີ່ຫ້າໝາກຈົກ ມັນຊິໄດ້ໃນໃສຂຸດແບບນັ້ນເນາະ. ລາວຄາເຮັດນາບໍ່ລຸງເສີດນະ ຫຼືວ່າຈັ່ງໃດ? ແຕ່ລາວຄາມາຫາກໍມາແຕ່ຊື້ປຸຍ ມາແຕ່ຊື້ນ້ຳມັນ. ຂ້ອຍເຫັນລາວຢູ່ເຊົ້ານີ້ຢູ່ປ້ຳນ້ຳມັນພຸ້ນ ບ້ານເດື່ອພຸ້ນ. ໂດຍ ລາວໄປ ວ່າລາວຄາວຽກນາຫຍັງກໍຜູ້ໃໝ່ເນາະ. ໂດຍ ຖ້າຖາມລາວກ່ອນ ລາວຊິຄາ ພຽງແຕ່ເກົ່າລາວຍັງບໍ່ໄດ້ຄາ. ບໍ່ມີກັບແມັດແທກເບິ່ງເນາະ ມັນແມັດໜຶ່ງພຸ້ນໃດ໋ ບ່າວຄຳຫຼ້າເອີຍ. ຫຶ? ຄວາມກວ້າງໜ້າມັນນະ ແມັດມົນທົນເດ້. ເອີ ແມັດໜຶ່ງກໍພໍດີ. ແມັດໃນໃສຊິມີ? ເອົ້າ ຢາກໃຫ້ກັນສາມ ບໍ່ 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 ວັນນີ້ຂ້ອຍຖືເມືອເອງ. ຮະ? ຂ້ອຍຊິເອົາເມືອໄດ້ບໍ່? ບໍ່ ຈ້ອຍຊິຖືຂອງຂ້ອຍເມືອ. ຂ້ອຍບໍ່ມີແບັດ ຂ້ອຍມັນໝົດ ຂ້ອຍອັນນັ້ນ. ສະບາຍດີເດີ FC. ບໍ່ ຈ້ອຍມາຮອດແຕ່ເຫິງແລ້ວບໍ່? ສັກພັກໜຶ່ງແຫຼະ. ຂ້ອຍເລີ່ມສວາຍແລ້ວນີ້. ເອີ ມາແຕ່ເດິກ ໆ. ປ້າ ແຕ່ສວາຍຊ່ຳນີ້ແລ້ວ ເປັນໃດ ກິນເຂົ້າທ່ຽງແລ້ວບໍ່ນີ້? ຮະ? ຍັງ. ຍັງ? ໂອ້ ຄືວ່າທ່ຽງກວ່າແລ້ວ. ຂ້ອຍ ບ່າວຈ້ອຍໄດ້ສີ່ໝາກ ຂ້ອຍໄດ້ຈັກໝາກແລ້ວນີ້? ຮະ? ຈະໄປນັບ ເປັນ 10 ແລ້ວເນາະ. ຮະ? ໂອ້ຍ ທ່ຽງລະ ບ່າວຄຳຫຼ້າເບິດແຮງລະ ມີແຕ່ວ່າໄປ ໄປຫາດັງໄຟຕົ້ມໝີ່ກິນເຂົ້າດີກວ່າໄປ. ບ່າວຈ້ອຍກໍຊິກິນບໍ່? ໂອ້ຍ ສອງຄົນ ບ່າວຈ້ອຍນີ້ ຂ້ອຍກິນແລ້ວໄດ໋. ຮະ? ກິນແລ້ວໄດ໋. ຂຸດສີ່ໝາກມາກິນໝີ່ເປັນຖົງນີ້ບໍ່ໄດ້ ບ່າວຈ້ອຍນີ້. ຖອດເກີບໃສ່ເກີບແຕະທຳມະດາເດ້ ບ່າວຄຳຫຼ້າ. ອໍ ລົດນ້ອງແມັກ ພີ່ນ້ອງ ເພິ່ນແຂ່ງຝົນຊຸກລົດນີ້ແຫຼະ ຫຼິ້ນ. ເລີ່ມໃສແລ້ວເນາະ. ໂດຍ. ເລີ່ມໃສແລ້ວເດ້ຊະ. ໂອ້ ຕ້ອງລ້າງກວບໄວ້. ໂດຍ. ມັນເປັນຫຼັກສູດມັນຢູ່ແລ້ວໄດ໋ນະ. ລອງຖາມບ່າວຈ້ອຍດູ ລາວຊິກິນນຳບໍ່? ກິນບໍ່ບ່າວຈ້ອຍ? ຕ້ອງຕົ້ມສີ່ຖົງເນາະ. ໂດຍ. ໃຫ້ບ່າວຈ້ອຍກິນນຳຮະ. ຖ້າຕົ້ມເຜື່ອບໍ່ກິນແລ້ວໂລດ ບ່າວຈ້ອຍມື້ນີ້ ເຊັດໂລດມື້ນີ້ ບີບຫຳໂລດເນາະ. ຢືມລົດເຂົ້າບ້ານ ເອົາໜັງເຂົ້າທ້ອງໂລດ. ນີ້ແຫຼະພີ່ນ້ອງເອີຍ ນ້ອງແມັກເພິ່ນຫຼັບກາງມຸ້ງປາງງ່າງຢູ່. ຂະໜາດບໍ່ແດດພີ່ນ້ອງ ແສງອາທິດຊື່ລຸນນີ້ ບໍ່ແດດຈັກດີ້ ຝົນຕົກເບິດມື້ ຄ່ຳມາຮຸ່ງຈົນແຈ້ງ ແຈ້ງຄັກແຈ້ງແນ່ບໍ່ ບ່າວຄຳຫຼ້າ? ໂຕນີ້ແຈ້ງຂະນີ້. ປ້າດ ແຕ່ຂອງແທ້ແລ້ວພີ່ນ້ອງ ປານນີ້ຈັ່ງພໍ້ຂອງແທ້ ສ່ຳຂອງທ່ານໝໍ ໂຕນັ້ນກໍຖືກຂອງແທ້ແຮງ. ອ້າວ ເພິ່ນເພຍເນາະ ແຕ່ເກົ່າເພິ່ນບໍ່ໄດ້ເຄີຍນອນເວັນໄວປານນີ້ເດ້ເນາະ. ໂດຍ. ອັນນີ້ທ່ຽງເພິ່ນຫຼັບລະ ພໍ່ລ້ຽງດ່ຽວພີ່ນ້ອງເອີຍ. ຈັກໜ້ອຍບ່າວແສນເຂົ້າມາຮອດກິນແຍມເພິ່ນ ເພິ່ນໄປສົ່ງບ່າວສາລີໄປໄທ. ໄປແລ້ວ. ເອີ ໄປແລ້ວບໍ່? ເຈົ້າຄິດຮອດລາວບໍ່ດຽວນີ້? ເອີ ໄປແລ້ວເນາະ. ຄິດຮອດບ່າວສາລີບໍ່? ເອີ ໄປປ້າດຽວແລ້ວເນາະ. ເອີ ບໍ່ບອກອີກ ໄປກໍ ໂອ້ ຊ່າງເຮັດເນາະ. ໂດຍ ທັນໄດ້ທັນໄປເນາະ. ແທ້ມາຢູ່ບໍ່ວານນີ້ກໍໄດ້? ມາຢູ່ວານນີ້ ຫາກບໍ່ບອກດຽວ. ບໍ່ໄດ້ ບໍ່ໄດ້ ໄດ້ ຊິຮ້າຍກໍຮ້າຍບໍ່ທັນເນາະ. ໂດຍ ບໍ່ໄດ້ ບໍ່ກ່າວບໍ່ບອກ. ມາຫຼິ້ນນຳກັນຄູ່ມື້ແລ້ວບໍ່ຂ່າວ. ໂດຍ. ເຮົາຊິຂ່າວກັນແດ່ ໃຫ້ເຫັນວ່າກໍໄດ້. ຂ້ອຍກໍຍັງອຶ້ງ ໂທຫາເຊົ້ານີ້ວ່າ ໄປໃສບ່າວແສນດຽວນີ້? ໄປສົ່ງບ່າວສາລີວ່າ ໂຢວ່າ. ໄດ້ ໄຟມອດບໍ່? ຍັງຢູ່ ແຕ່ມັນບໍ່ທັນໃຈບໍ່. ເຈົ້າເອົາຫຍັງຈູດອ້ອຍນະ? ແຕະເບິ່ງຢູ່ບໍ່ ຄີງລູກນະ? ຄ່ອຍແຕະກວດນຳໃດ໋ ນຳບໍ່ໄດ້ ເຮົາຈັ່ງໄດ້ອັນເອົາຢາໃຫ້ກິນທັນ. ໃຜເວົ້າ ລຸງເສີດບໍ່? ບໍ່. ຄືສຽງວາບໆຢູ່ທາງນັ້ນ. ຂ້ອຍສັ່ງປູນເຂົາມາ ອັນ ບັດຂ້ອຍອັນສັ່ງປູນມາເຮັດຫ້ອງນ້ຳ ຂ້ອຍສັ່ງປູນມາເທສ້າງເລີຍບໍ່ວະ ຈັ່ງບໍ່ເປື້ອນເວລາໂຍກ. ຮຽບຮ້ອຍ ເອົານ້ຳໃສ່ຕຸ່ມ. ນ້ຳກອກແລ້ວ ມັນກໍຄືໃສຢູ່. ຂີ້ດິນນະ. ມີຂີ້ດິນບໍ່? ໂດຍ. ໃນຖັງມັນຈະມີບໍ່ຊະ? ບໍ່ມີ. ນີ້ເດ້ ບໍ່ມີນະ ໃສ່ບັກໃສໆໜຶ່ງ. ໂອ້ຍ ເວົ້າໄປລະບາດນີ້. ບໍ່ມີຂີ້ດິນນະໃນຖັງ. ເອີ ຫຼືເຈົ້າເວົ້ານະ ບໍ່ມີຂີ້ດິນນະບໍ່? ໂດຍ. ໂອ້ຍ ເຄີຍຖາມວ່າໃນຖັງມີບໍ່ ວ່າບໍ່ມີ ບໍ່ມີຂີ້ດິນຫັ້ນເນາະ. ໂດຍ. ບາດນີ້ຝົນຕົກນັ້ນເດ້ ບໍ່ມີແຜ່ນສັງກະສີເຫຼືອເນາະ ເວລາຝົນຕົກລະນັ້ນນະ. ບໍ່ມີສະແອວບໍ່ນະ? ນັ່ງຕຽງພຸ້ນ. ບໍ່ມີສະແອວ. ມັນສົ່ງເລະເນາະ ຕື່ນມາບາດນີ້ຍັງບໍ່ໄດ້ພັກຜ່ອນເລີຍ. ຍັງ. ເຮັດແຕ່ວຽກເນາະ. ເອົ້າ. ຫາຫຍັງ? ຕົກໃຈວ່າໄມ້ພາຫຽງຢູ່ອັນນັ້ນໜຶ່ງເນາະ. ມີທໍ່ແຕ່ບ່າວວຽງກັບຕຸສິດນະບໍ່ມາມື້ນີ້? ໂດຍ. ກັບບ່າວຈ້ອຍນີ້? ໂດຍ. ກິນເຂົ້າແຕ່ເຊົ້າໆພຸ້ນ. ກິນແຕ່ທ່ຽງ ກິນໄດ້ຫວ່າງໜຶ່ງ. ກິນກັບຫຍັງຫັ້ນນະ? ທອດໄຂ່ອີກ. ທອດໄຂ່ອີກ? ໂດຍ. ເອົາແລ້ວພີ່ນ້ອງ ແຊບບໍ່ທອດໄຂ່ນະ ຫຼືວ່າຈັ່ງໃດ? ບໍ່ຈັກແນວເຮັດ ເຮັດຈັ່ງໃດບໍ່ທອດໄຂ່. ຕົ້ມກິນໄດ້ຊະ. ບໍ່ມັກ. ບໍ່ມັກເນາະ ທອດ. ໂດຍ ທອດໄຂ່ແດ່. ເອີ ຕັ້ງມັກບໍ່ຄືກັນພີ່ນ້ອງເອີຍ. ຂ້ອຍພັດມັກຕົ້ມກິນເດ້ ມັນຈັ່ງບໍ່ມັນກະເດາະ. ໜຶ້ງເຂົ້າບັກຫຼາຍໆ ຈົນໄດ້ອຸ່ນເນາະ. ມື້ນີ້ຂ້ອຍຊິມ້ຽນນຳ ເບິດແລ້ວບໍ່? ຍັງ. ປັ່ນໝາໝີ່ພ້ອມມື້ເຊົ້ານີ້ເນາະ ເຄິ່ງຕິບຜູ້ປັ່ນໝາໝີ່ກໍໄດ້ ໝາສີດຳນັ້ນນະ. ໃຜຈະໄປລ້ຽງງົວລຸງເສີດນະ? ລູກເຂີຍລາວ. ລູກເຂີຍລາວມາລ້ຽງບໍ່? ໂດຍ. ເອີ ແຕ່ວ່າເພິ່ນທ່ຽວຈອບເອົານະເນາະ. ເນາະ ລູກເຂີຍລາວຊື່ເຫຼືອງນະ. ເອີ ເພິ່ນບໍ່ໄດ້ເຮັດນາບໍ່ຊະ? ເຮັດ. ມື້ນີ້ບໍ່ໄດ້ດຳ. ວັນສິນບໍ່? ບໍ່ແມ່ນວັນສິນ. ອ້າວ ຄືບໍ່ດຳຊະ? ເພິ່ນຄາວຽກແລ້ວ ເພິ່ນບໍ່ໄດ້ດຳ. ໂອ້ ຂາດແລ້ວບໍ່ ບໍ່. ຮະ? ຂາດແລ້ວ. ໂອ້ ແມ່ນລະ ຂາດອີ່ຫຼີ ມັນອັນຕຳຂອບສັງກະສີນີ້ເດ້ ນີ້ເນາະ. ໂດຍ. ເອີ ນັ້ນແຫຼະ ໄມ້ອັນນີ້ເຈົ້າໄປກົນອອກໃຫ້ ມັນລະເຫີອອກເອງ. ມັນລົ້ມເອງບໍ່? ໂດຍ. ຄັນເຮົາຕັ້ງໄວ້ນີ້ກໍຄືຊິບໍ່ອັນຂາດແລ້ວນີ້. ໃຫ້ມັນວິດນະ ວ່າໄດ້ກໍໄດ້. ຕາຊິຢູ່ຢູ່ບໍ່ບາດນີ້? ເອົ້າ ກໍບັງກ້ອງຕົວນີ້. ໄຟເລີ່ມຕິດແລ້ວບໍ່ນີ້? ຕິດແລ້ວ. ດັງຖ່ານມັນບໍ່ຄື ບໍ່ທັນໃຈຄືດັງແກັສເນາະ. ໂດຍ. ເປັນໄດບ່າວຄຳຫຼ້າ ເຄີຍໄປໄທໄປຫຍັງຢູ່ບໍ່ເຈົ້າກໍໄດ້? ເຄີຍ. ໄປໄທເສີຍ. ໄປເຮັດງານຫຍັງຢູ່ໄທນະ? ງານສວນ. ແປກກໍບໍ່ເຄີຍ. ມີຫຍັງຫັ້ນນະ? ໜັງສືຜ່ານແດນບໍ່? ເບິ່ງດູ. ໂອ້ ໜັງສືຜ່ານແດນບໍ່ນີ້ນະ? ໂດຍ. ນີ້ເດ້ພີ່ນ້ອງ ນີ້ຜິດກົດຢູ່ຊັ້ນນີ້ ຄັນຖ່າຍເອົານະ. ເອົ້າ ຂ້ອຍແຮງເຊື່ອງຢູ່ ຢ້ານກ້ອງເຫັນ ວ່າເຄີຍຖ່າຍແລ້ວມັນອັນນັ້ນໄດ໋ ມັນຄລິບຖືກລົບເອງ ຕິດແດງ ຖ່າຍເອົາຂອງແບບນີ້ນະ. ເກັບໄວ້ຫຍັງອັນນີ້ນະ? ມັນຍັງບໍ່ເບິດຄຸນບໍ່? ຍັງ. ໜັງສືຜ່ານແດນເດ້? ຍັງ. ໂອ້ ຍັງໄປໄທໄດ້ຢູ່? ໂດຍ. ສະແດງວ່າຢາກໄປຍາມໃດວີຊາໄປເລີຍບໍ່? ໄປເລີຍ. ໂອ້ ເຮັດໄດ້ຈັກປີແລ້ວນີ້? 2-3 ປີ. ໂອ້ ໂອ້ ງານສວນໝາກທຸລຽນບໍ່ ຫຼືສວນແບບໃດ? ງານຫຍັງກໍໄປໄດ້ ແລ້ວແຕ່ເຮົາຢາກໄປ. ບໍ່ນະ ຕອນເຈົ້າໄປຢູ່ຫັ້ນນະ? ໄປງານສວນທຸລຽນ. ອໍ ເວລາມັນສຸກນີ້ກິນບໍ່? ໄປກັບເມຍບໍ່ຕະກີ້ ຫຼືຜູ້ດຽວ? ໄປຜູ້ດຽວ. ຖືວ່າບໍ່ທຳມະດາເນາະ. ເຫັນຢູ່ຈັງຫວັດໃດນະ? ຢູ່ນີ້ນະ ແຖວອັນນີ້ກໍໄປນີ້ ລະຍອງກໍໄປ. ລະຍອງ ຈັນນີ້ບໍ່? ໂດຍ. ຈັງຫວັດ ແຖວດິນແດງນີ້ກໍໄປ. ອໍ ບໍ່ທຳມະດາເດີ ບ່າວຄຳຫຼ້ານີ້ໄປທົ່ວແລ້ວເນາະ. ຂ້ອຍລະວ່າລາວບໍ່ໄດ້ຮູ້ຈັກຫຍັງ. ອ່ານໜັງສືເປັນຢູ່ບໍ່ນະ? ບໍ່ເປັນກໍໄປໄດ້. ໂດຍ. ໄປໄດ້ ບໍ່ເປັນຫຍັງ. ບໍ່ໄດ້ກ່ຽວກັນເນາະ. ໂດຍ. ໄປນຳໝູ່ບໍ່ ຫຼືວ່າໃດ? ຜູ້ດຽວກໍໄປ. ຜູ້ດຽວກໍໄປ. ໂດຍ. ເອົາ ໂອ້ຍ ສຽງເດັກນ້ອຍໄຫ້ ບາດເຮັດຈັ່ງໃດ? ເອົາມີຫຍັງມາແກະໄປ ຈັກສາມຖົງບໍ່ ຫຼືສີ່? ສາມຄົນກິນສີ່ຖົງເນາະ. ກິນໝີ່ນຳບໍ່ ຄຳຫຼ້າມານີ້ ແຕ່ວ່າເຮົາກິນເຂົ້າແລ້ວ ຢ້ານວ່າຄຳຫຼ້າລະພີ່ນ້ອງ ລາວບໍ່ທັນໄດ້ກິນ ລາວຂຸດຫ້ອງນ້ຳ ກໍເລີຍຊວນລາວ ລາວກໍກິນໄຂ່ກິນຫຍັງໄປ. ເປັນຫຍັງບໍ່ຈ່ອຍ? ຮະ? ຈະເວົ້າຫຍັງ? ເວົ້າຫຍັງ? ຮະ? ເວົ້າບໍ່ຄຳຫຼ້າ. ນີ້ລ້າງໂຕນີ້ ມາແກະໃສ່. ໃຫ້ຂ້ອຍ ກິນໃຫ້ເບິດເດີ ບ່າວຈ່ອຍ. ບໍ່ຄຳຫຼ້າໃຫ້ຂ້ອຍພີ່ນ້ອງ. ອ້າວ ໃຫ້ເຮັດຫຍັງບາດນະ? ເຢັນໆແບບໃດ? ນ້ຳເຢັນໆນະບໍ່? ບໍ່ຈ່ອຍວ່າຊິໄປຊື້ນະ. ລາວຊິໄປຊື້ເອງ. ກິນໝີ່ແລ້ວຊິໄປຊື້ບໍ່? ໂອ້ ຊື້ລ້ຽງທີມງານອີກ. ຝາກເງິນບໍ່ຈ່ອຍ? ຂ້ອຍບໍ່ໄດ້ມີເງິນຮອດ 10 ພັນໃນຖົງດຽວນີ້ນະ. ຊັ້ນຂ້ອຍກໍໄດ້ຊື້ເອັມຮ້ອຍຫັ້ນລະ. ຫັ້ນນະ ເບິດໂຕນເບິດໂຕ. ຮະ? ລາວຂະໜາດທອດໄຂ່ລາວຍັງໄດ້ເປັນພັນ. ຮະ? ເບິ່ງວ່າລາວທອດໄຂ່ໄດ້ພັນ. ພັນວ່າ ລະພັນເດ້. ຮະ? ແມ່ນບໍ່? ທອດໄຂ່ໄດ້ພັນວ່າໃດ? ເພິ່ນກໍຝາກມາໃຫ້ຄ່າຢາລູກ. ເອີ ໃຊ່ວ່າທອດໄຂ່ໄດ້ພັນນະ. ເບົາວຽງໃຫ້ມື້ນັ້ນເດ້ນະ. ໂອ້ ເກັບໄວ້ແລ້ວ ເວົ້າ ເກັບໄວ້ແລ້ວ ໃຊ້ຍາມເຈັບເປັນອື່ນໆແບບນັ້ນລະ. ຊື້ລ້ຽງບ່າວຈ້ອຍມັນຊຸດບໍ່ເປັນແລ້ວ. ຢາກກິນ ລາວຢາກກິນເອງ. ເບິ່ງເງິນກີບມັນກ່ອນ. ມີສ່ຳນັ້ນບໍ່ໃນຖົງນະ ຕິດໂຕນະ? ເບິ່ງ ກວດເບິ່ງ. ໂອ້ຍ ມີຫຼາຍກວ່າເຈົ້າອີກ. ໝູ່ຂ້ອຍ ປ້າດ ໂຕເປັນພັນບາດພຸ້ນນະ. 3000. 2 ລ້ານ ເກັບໄວ້ຍາມເຈັບເປັນອຸ່ນໆ ບ່າວຄຳຫຼາຍ. ຢ່າໄປຊື້ລ້ຽງລາວ ກະຢ່າ ບ່າວຈ້ອຍນະ ບໍ່ແມ່ນແນວ. ລາວຢາກກິນນ້ຳ ບໍ່ເຊື່ອວ່າໃຫ້ລາວນັ້ນ ລາວຊິໄປຊື້ນ້ຳ ລາວບໍ່ໄດ້ມີແນວກິນ. ເອົາກະແຈລົດໃຫ້ໜ່ອຍແມ່ ບ່າວຈ້ອຍ ລາວຊິໄປນະ. ເອົາ ນ້ຳກິນລາວກໍບໍ່ມີເນາະ ບ່າວຄຳຫຼາ. ລາວຊິໄປດຽວນີ້ບໍ່? ບໍ່ກິນໝີ່ກ່ອນບໍ່? ໂອ້ຍ ຄາວດຽວ. ອ້າຍ ຊັ້ນນະ ໝີ່ບໍ່ທັນໄດ້ແລ້ວຊ້ຳ. ຮູ້ຈັກບໍ່ລົດບ່າວຈ້ອຍຄັນໃດນະ? ຈັບເລີຍ. ຮະ? ຄັນໃດກໍເອົາໄປໂລດ. ເວັບໄອບໍ່? ລົດຂ້ອຍມັນໃຫຍ່ໂພດ. ມັນໃຫຍ່ລະດີ. ບ້າ ມັນຈົມຂີ້ຕົມເດ້. ນີ້ ບ່າວຄຳຫຼາຊິໄປຊື້ນ້ຳ ບໍ່ເຮັດຫຍັງດອກ ນ້ຳກິນເບິດເນາະ ບ່າວຈ້ອຍ. ແມ່ນ ລາວໄປຊື້ນ້ຳມາກິນ. ມາກິນນ້ຳນຳລາວຈົນນ້ຳເບິດ ບ່າວຈ້ອຍກໍໄດ້. ບໍ່ເດ້ ຂ້ອຍຍັງບໍ່ໄດ້ກິນນ້ຳນຳລາວເດ້. ໂອ້ ຄັກບໍ່ບ່າວຈ້ອຍ? ນີ້ໆ ເຈົ້າຈົກອອກນະແມ່ ອັນນີ້ນະ. ຈະຫາເຮັດຫຍັງ? ຈົກອອກນະແມ່. ເຈົ້າເຮັດ ຮະ? ກິນໝີ່ລາວ ໄປເຮັດໃຫ້ລາວຕິ. ກິນໝີ່ລາວອີສັງ ເຈົ້າຫົວເຈົ້າຢາກ. ເຈົ້າເຮັດໃຫ້ລາວບໍ່ນີ້? ເຮັດໃຫ້ເຈົ້າຫັ້ນແຫຼ້ວ. ເຮັດໃຫ້ຂ້ອຍກໍເຮັດຊະ ເຮັດກໍເຮັດຊະ ເປັນຫຍັງກັບຂ້ອຍນີ້ແຫຼະ. ຮະ? ມາພີ່ນ້ອງກິນໝີ່ບ່າວຄຳຫຼາ. ກິນໝີ່ບ່າວຄຳຫຼາ. ໂອເຄເດີພີ່ນ້ອງ ຄລິບນີ້ຈົບສ່ຳນີ້ແຫຼະເນາະ ບ່າວຈ້ອຍ. ແມ່ນ. ສະບາຍດີ ສະບາຍດີ ສະບາຍດີ. ບ່າວຄຳຫຼາມາຈັ່ງຖ່າຍໃຫ້ເບິ່ງອີກເທື່ອໜຶ່ງ ເພິ່ນໄປຊື້ນ້ຳຕົ້ມໝີ່ຖ້າບ່າວຄຳຫຼາ ພີ່ນ້ອງເອີຍ. ນັ້ນເດ້ ຂະລົນ ບ່າວຈ້ອຍ ໃນບ່ວງໃນຖ້ວຍນະ ເບິ່ງແລ້ວຂະລົນທອດໄຂ່ນະ ຂະລົນ ເອີຍ.